ຕາງໜ້າຄະນະກຳມະການເລືອກຕັ້ງຂັ້ນແຂວງ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວແຂວງສາລະວັນ ຜູ້ມີສິດເລືອກຕັ້ງທົ່ວແຂວງສາລະວັນທີ່ນັບຖືຮັກແພງທັງຫຼາຍ. ໃນນາມໂຄສົກຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອກະກຽມແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຂ້າພະເຈົ້າຂໍອະນຸຍາດຖະແຫຼງຂ່າວກ່ຽວກັບການອອກມະຕິຂອງຄະນະກຳມະການເລືອກຕັ້ງຂັ້ນແຂວງ ວ່າດ້ວຍການຮັບຮອງເອົາຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທົ່ວແຂວງສາລະວັນ ໃຫ້ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວແຂວງສາລະວັນ ທັງຢູ່ພາຍໃນແຂວງ, ຕ່າງແຂວງ ແລະ ຜູ້ທີ່ດຳລົງຊີວິດຢູ່ຕ່າງປະເທດ ໄດ້ຮັບຊາບທົ່ວເຖິງກັນດັ່ງນີ້. ໂດຍປະຕິບັດຕາມມາດຕາ 7, ມາດຕາ 22 ແລະ ມາດຕາ 23 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ ສະບັບເລກທີ 58 ລົງວັນທີ 28 ມິຖຸນາ 2024 ແລະ ອີງຕາມຜົນສຳຫຼວດການເກັບກຳສະຖິຕິຜູ້ມີສິດເລືອກຕັ້ງທົ່ວປະເທດ, ເວົ້າລວມ ເວົ້າສະເພາະ ກໍຄືຜູ້ມີສິດເລືອກຕັ້ງໃນທົ່ວແຂວງ. ອີງຕາມການລາຍງານຂອງຄະນະກຳມະການເລືອກຕັ້ງທົ່ວເມືອງ ໃນແປດຕົວເມືອງທີ່ໄດ້ລາຍງານມາຍັງຄະນະກຳມະການເລືອກຕັ້ງຂັ້ນແຂວງ. ມາຮອດມື້ນີ້ ຄະນະກຳມະການເລືອກຕັ້ງຂັ້ນແຂວງໄດ້ລວບລວມ ແລະ ຂໍແຈ້ງໃຫ້ພີ່ນ້ອງປະຊາຊົນບັນດາເຜົ່າຊາວແຂວງສາລະວັນ ແລະ ຜູ້ມີສິດເລືອກຕັ້ງທົ່ວແຂວງຮັບຊາບຄືດັ່ງນີ້. ມາດຕາ 1 ຂໍປະກາດຈຳນວນຜູ້ມີສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທົ່ວແຂວງສາລະວັນ ຕາມການສຳຫຼວດທັງໝົດ 256,796 ຄົນ, ຍິງ 152,832 ຄົນ. ທັງໝົດນີ້ລ້ວນແຕ່ຜູ້ທີ່ຢູ່ໃນເກນອາຍຸ 18 ປີຂຶ້ນໄປ. ມາດຕາ 2 ຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແຍກຕາມບັນດາເມືອງ ມີລາຍລະອຽດດັ່ງຕໍ່ໄປນີ້. ໜຶ່ງ ເຂດເລືອກຕັ້ງເມືອງສາລະວັນ ມີຈຳນວນ 67,432 ຄົນ. ສອງ ເຂດເລືອກຕັ້ງເມືອງເລົ່າງາມ ມີຈຳນວນ 47,522 ຄົນ. ສາມ ເຂດເລືອກຕັ້ງເມືອງວາປີ ມີຈຳນວນ 24,091 ຄົນ. ສີ່ ເຂດເລືອກຕັ້ງເມືອງຄົງເຊໂດນ ມີຈຳນວນ 41,663 ຄົນ. ຫ້າ ເຂດເລືອກຕັ້ງເມືອງລະຄອນເພັງ ມີຈຳນວນ 29,617 ຄົນ. ຫົກ ເຂດເລືອກຕັ້ງເມືອງຕຸ້ມລານ ມີຈຳນວນ 15,168 ຄົນ. ເຈັດ ເຂດເລືອກຕັ້ງເມືອງຕະໂອ້ຍ ມີຈຳນວນ 19,633 ຄົນ ແລະ ແປດ ເຂດເລືອກຕັ້ງເມືອງສະໝວຍ ມີຈຳນວນ 11,670 ຄົນ. ມາດຕາ 3 ໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງ ອອກແຈ້ງການແນະນຳຂຶ້ນບັນຊີລາຍຊື່ຜູ້ມີສິດເລືອກຕັ້ງຢູ່ໃນໜ່ວຍເລືອກຕັ້ງຂອບເຂດເມືອງຂອງຕົນໃຫ້ຮັບຊາບ ແລະ ປະຕິບັດຕາມກົດໝາຍວ່າດ້ວຍການເລືອກຕັ້ງຢ່າງເຄັ່ງຄັດ ແລະ ເຂັ້ມງວດ. ມາດຕາ 4 ມະຕິສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຕາງໜ້າຄະນະກຳມະການເລືອກຕັ້ງຂັ້ນແຂວງ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວແຂວງສາລະວັນ ຜູ້ມີສິດເລືອກຕັ້ງທີ່ນັບຖື ແລະ ຮັກແພງ, ວັນປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ນັ້ນກໍຄືວັນທີ 22 ກຸມພາ 2026 ນີ້. ໃນນາມຄະນະກຳມະການເລືອກຕັ້ງຂັ້ນແຂວງ, ໃນນາມຜູ້ປະຈຳການ, ພວກຂ້າພະເຈົ້າຂໍແຈ້ງບັນດາທ່ານຊາບວ່າ ບັນຊີລາຍຊື່ຜູ້ມີສິດເລືອກຕັ້ງ ແຕ່ນີ້ຮອດວັນທີ 22 ອາດມີການຄາດເຄື່ອນຕາມສະພາບຄວາມເປັນຈິງຂອງຜູ້ມີສິດເລືອກຕັ້ງ. ເພື່ອເຮັດໃຫ້ການເລືອກຕັ້ງເປັນໄປຕາມລັດຖະທຳມະນູນ ແລະ ກົດໝາຍ, ປະຕິບັດຕາມມະຕິຂອງກົມການເມືອງສູນກາງພັກເລກທີ 26 ຈຶ່ງຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງປະຊາຊົນຜູ້ມີສິດເລືອກຕັ້ງ ໃຫ້ປະຕິບັດຕາມສີ່ຄາດໝາຍໃຫຍ່ ຄືດັ່ງນີ້: ໜຶ່ງ, ສູ້ຊົນປະຕິບັດໃຫ້ຜູ້ມີສິດເລືອກຕັ້ງທັງໝົດໄປເລືອກຕັ້ງໃຫ້ໄດ້ 100 ເປີເຊັນ. ສອງ, ຜູ້ມີສິດເລືອກຕັ້ງທີ່ໄປໃຊ້ສິດຂອງຕົນເອງໃນມື້ເລືອກຕັ້ງ ຕ້ອງຮັບປະກັນໃຊ້ສິດໃຫ້ຖືກຕ້ອງຕາມຄຳແນະນຳຂອງຄະນະກຳມະການເລືອກຕັ້ງຂັ້ນໜ່ວຍທີ່ໄດ້ກຳນົດໄວ້ຢູ່ໃນລັດຖະທຳມະນູນ ແລະ ກົດໝາຍ. ສາມ, ການເລືອກຕັ້ງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງເທື່ອນີ້ ຕ້ອງຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃຫ້ໄດ້ 100 ເປີເຊັນ. ສີ່, ການໄປເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເທື່ອນີ້ ຕ້ອງຮັບປະກັນໃຫ້ມີຄວາມໂປ່ງໃສ, ມີຄວາມຖືກຕ້ອງເປັນທຳໃຫ້ໄດ້ 100 ເປີເຊັນ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ໂດຍປະຕິບັດຕາມສີ່ຄາດໝາຍໃຫຍ່ທີ່ໄດ້ກຳນົດໄວ້ຂ້າງເທິງນັ້ນ, ຈຶ່ງຂໍຮຽກຮ້ອງໃຫ້ພໍ່ແມ່ພີ່ນ້ອງຈົ່ງນຳໃຊ້ຄວາມຮູ້ຄວາມສາມາດ ແລະ ສະຕິປັນຍາໃນການເລືອກເຟ້ນເອົາຜູ້ທີ່ໄດ້ມາດຖານເງື່ອນໄຂຄົບຖ້ວນ ເພື່ອເຂົ້າເປັນຕົວແທນຂອງບັນດາທ່ານຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຢ່າງຖືກຕ້ອງ. ທ້າຍນີ້ ຂໍອວຍພອນໄຊອັນປະເສີດມາຍັງຜູ້ນຳພັກລັດ, ການນຳ, ອະດີດການນຳ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ຜູ້ມີສິດເລືອກຕັ້ງໃນທົ່ວແຂວງ ຈົ່ງໄດ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ຄົບຖ້ວນ ແລະ ຖືກຕ້ອງຕາມລັດຖະທຳມະນູນ ແລະ ກົດໝາຍກຳນົດໄວ້. ຂໍຂອບໃຈ. ໃນໂອກາດທີ່ທ່ານ ບຸນເຫຼີຍ ໄຊກຸມິນ ຫົວໜ້າຈຸດສຸມອາຕຸກ ເມືອງສະໝອຍ ແຂວງສາລະວັນ ໄດ້ເຂົ້າຮ່ວມການລົງໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ທີ່ບ້ານລະຮາງ ຈຸດສຸມອາຕຸກ ເມືອງສະໝອຍ ໃນຄ່ຳວັນທີ 11 ກຸມພານີ້, ທ່ານກໍໄດ້ສະແດງທັດສະນະ ແລະ ຄວາມຮູ້ສຶກຂອງຕົນ ໃນນາມຕາງໜ້າອຳນາດການປົກຄອງບ້ານ ກໍຄືປະຊາຊົນຈຸດສຸມອາຕຸກ ເມືອງສະໝອຍ ມີຄວາມດີໃຈ ແລະ ຍິນດີຕ້ອນຮັບຄະນະຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ທີ່ໄດ້ລົງເຄື່ອນໄຫວໂຄສະນາຫາສຽງຢູ່ຈຸດສຸມອາຕຸກ ເມືອງສະໝອຍ, ລົງພົບປະຜູ້ມີສິດປ່ອນບັດເລືອກຕັ້ງ, ໄດ້ຮັບຟັງການນຳສະເໜີໂຕປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງທັງ 14 ທ່ານ, ທັງສູນກາງ ແລະ ທ້ອງຖິ່ນ, ເຊິ່ງລ້ວນແລ້ວແຕ່ມີມາດຖານເງື່ອນໄຂຄົບຖ້ວນ ແລະ ສາມາດເປັນຕົວແທນໃຫ້ກັບພົນລະເມືອງລາວ, ກໍຄືຊາວແຂວງສາລະວັນ. ກະຂ້າພະເຈົ້າໃນນາມຜູ້ທີ່ມີສິດປ່ອນບັດນີ້ ຢາກຄຳເຫັນ ແລະ ພາກພູມໃຈທີ່ສຸດທີ່ໄດ້ພົບເຫັນໜ້າຕົວຈິງພວກເພິ່ນທີ່ໄດ້ລົງມາຢ້ຽມຢາມ, ໂດຍສະເພາະແມ່ນຈະໃນບ້ານຂອງເຮົາຫັ້ນ ກໍຄືຢູ່ບ້ານລະຮາງນີ້ ເຮັດໃຫ້ທັງພໍ່ແມ່ປະຊາຊົນທັງເຮົາຫັ້ນ ກໍຄວາມສະແດງຄວາມຍິນດີ ແລະ ກໍໄດ້ຕ້ອນຮັບ ແລະ ກໍຊົມເຊີຍທັງເພິ່ນທີ່ໄດ້ມາຢ້ຽມຢາມໃນຈຸດສຸມ ກໍຄືສະຖານທີ່ຢູ່ບ້ານລະຮາງນີ້. ສຸດທ້າຍນີ້ ຂ້າພະເຈົ້າຢາກເຊີນຊວນທັງພໍ່ແມ່ປະຊາຊົນ ແລະ ຜູ້ທີ່ມີສິດປ່ອນບັດນັບແຕ່ອາຍຸ 18 ປີຂຶ້ນໄປ ຢາກໃຫ້ຮັບປະກັນ ຄືຕາແສງພວກເຮົາກໍແມ່ນຂໍໝັ້ນສັນຍາວ່າ ຢາກໃຫ້ມັນໄດ້ປະມານ 400 ສ່ວນຮ້ອຍເປີເຊັນຫັ້ນ ໃນການໃຫ້ຮັບປະກັນດັ່ງກ່າວໃຫ້ມັນຄົບ. ສຳລັບຈຸດສຸມອາຕຸກເປັນຈຸດສຸມໜຶ່ງ ມີ 17 ບ້ານທີ່ຂຶ້ນກັບ ມີຫົກໜ່ວຍປ່ອນບັດ, ມີຜູ້ມີສິດປ່ອນບັດເລືອກຕັ້ງຕົວຈິງທັງໝົດ 3,000 ກວ່າຄົນ, ຍິງ 1,000 ກວ່າຄົນ. ໃນໂອກາດທີ່ທ່ານ ປອ ດາວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ໄດ້ເຄື່ອນໄຫວໂຄສະນາຫາສຽງທີ່ຈຸດບ້ານລະຮາງ ເມືອງສະໝອຍ, ຈຸດສຸມອາຕຸກ. ທ່ານກໍໄດ້ສະແດງຄວາມຮູ້ສຶກຂອງຕົນຕໍ່ການເຄື່ອນໄຫວໃນຄັ້ງນີ້ວ່າ ຮູ້ສຶກດີໃຈ ແລະ ພາກພູມໃຈທີ່ໄດ້ເປັນຜູ້ໜຶ່ງໃນການສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ, ເພາະສະມາຊິກສະພາແຫ່ງຊາດບໍ່ພຽງແຕ່ເປັນຕຳແໜ່ງທາງການເມືອງ, ແຕ່ເປັນໜ້າທີ່ສຳຄັນໃນການຮັບຟັງຄວາມຄິດເຫັນຂອງປະຊາຊົນ ແລະ ນຳສະເໜີເຂົ້າສູ່ການພິຈາລະນາອອກນະໂຍບາຍ ແລະ ກົດໝາຍ ເພື່ອໃຫ້ເກີດຜົນປະໂຫຍດສູງສຸດແກ່ປະເທດຊາດ. ແລະ ມື້ນີ້ນີ້ ຂ້າພະເຈົ້າກໍແມ່ນຮູ້ສຶກດີອົກດີໃຈທີ່ໄດ້ລົງມາແນະນຳຕົວເອງເນາະ ເພື່ອຈະໄດ້ສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ຊຶ່ງເຫັນໄດ້ວ່າການເປັນສະມາຊິກສະພາແຫ່ງຊາດນີ້ ກໍເປັນກຽດອັນໜຶ່ງເນາະ ທີ່ສູງສົ່ງ ຍ້ອນວ່າເປັນການຕາງໜ້າໃຫ້ປະຊາຊົນບັນດາເຜົ່າ ເປັນກະບອກສຽງໃຫ້ປະຊາຊົນນີ້ສາມາດນຳສະເໜີແນວຄິດຈິດໃຈຕໍ່ກັບພາກສ່ວນລັດຖະບານ ຫຼື ອຳນາດລັດອື່ນໆ ເພື່ອເຮັດໃຫ້ປັບປຸງການຄຸ້ມຄອງແບບລັດ ການຄຸ້ມຄອງດ້ວຍກົດໝາຍເນາະ ໃຫ້ມັນມີຄວາມປະສິດທິພາບ ປະສິດທິຜົນໃຫ້ເປັນຢ່າງດີ. ອັນນີ້ກໍແມ່ນໜ້າທີ່ອັນຕົ້ນຕໍຂອງສະມາຊິກສະພາແຫ່ງຊາດ ຊຶ່ງຈະເປັນໄດ້ຕົວແທນຂອງປະຊາຊົນ. ນອກຈາກນັ້ນ, ທ່ານຍັງຮຽກຮ້ອງເຖິງປະຊາຊົນທຸກພາກສ່ວນທີ່ມີອາຍຸແຕ່ 18 ປີຂຶ້ນໄປ, ຈົ່ງຮ່ວມແຮງຮ່ວມໃຈກັນ, ມີສ່ວນຮ່ວມໃນການປ່ອນບັດເລືອກຕັ້ງໃນຄັ້ງນີ້, ເພື່ອເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດມາພັດທະນາບ້ານເມືອງ ແລະ ປະເທດຊາດ. ການໂຄສະນາຫາສຽງຂອງບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ຈຳນວນ 14 ທ່ານ, ຍິງສາມທ່ານ ໄດ້ເລີ່ມລົງເຄື່ອນໄຫວໂຄສະນາຫາສຽງເປັນຈຸດທຳອິດຂອງແຂວງໃນວັນທີ 10 ກຸມພາ 2026 ຈຸດບ້ານນາລາຈ້າງ ເມືອງຕຸ້ມລານ, ນຳພາໂດຍທ່ານ ສີເຮັງ ຫອມສົມບັດ ປະທານສະພາປະຊາຊົນແຂວງສາລະວັນ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນ 14 ທ່ານ ແລະ ຄະນະກຳມະການເລືອກຕັ້ງຂັ້ນແຂວງ, ຂັ້ນເມືອງ, ບັນດາອະນຸກຳມະການຕ່າງໆ ແລະ ຄະນະຮັບຜິດຊອບ, ຕະຫຼອດຮອດອຳນາດການປົກຄອງບ້ານ, ປະຊາຊົນສອງບ້ານຄື ນາກະຕ່າວ ແລະ ບ້ານນາລາຈ້າງ ເຂົ້າຮ່ວມ. ການລົງຫາສຽງຄັ້ງນີ້, ບັນດາທ່ານຜູ້ສະໝັກຈຳນວນ 14 ທ່ານ ກໍໄດ້ສະແດງຄວາມຢ້ຽມຢາມຖາມຂ່າວ ແລະ ສະແດງຄວາມດີອົກດີໃຈທີ່ໄດ້ພົບປະຜູ້ມີສິດເລືອກຕັ້ງ, ທັງໄດ້ສະເໜີໂຕ, ແນະນຳຕົນເອງ, ຊື່, ປະຫວັດການເຄື່ອນໄຫວໃນແຕ່ລະໄລຍະ, ໜ້າທີ່ຄວາມຮັບຜິດຊອບ, ຄວາມໝາຍຄວາມສຳຄັນໃນບ້ານເລືອກຕັ້ງ, ສະເໜີຈຸດປະສົງ, ເຈດຈຳນົງ ແລະ ແນວຄິດໃນວຽກງານທີ່ຕົນຮັບຜິດຊອບ ທີ່ຈະສ້າງເງື່ອນໄຂນຳສະເໜີຕໍ່ສະພາແຫ່ງຊາດ ເພື່ອຂົນຂວາຍດຶງດູດໃນການສ້າງສາພັດທະນາແຂວງສາລະວັນ ຖ້າໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ນີ້, ທັງໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນ ການເລືອກຕັ້ງສະມາຊິກສະພາແຫ່ງຊາດ ກໍເພື່ອເປັນການປັບປຸງກົນໄກການບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາດີຂຶ້ນ, ສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ທັງນີ້ກໍເພື່ອໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດ ແລະ ພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໄດ້ຕາມຄາດໝາຍ 400 ສ່ວນຮ້ອຍ. ໃນການເຄື່ອນໄຫວຄັ້ງນີ້, ຕາງໜ້າຜູ້ມີສິດເລືອກຕັ້ງກໍໄດ້ສະແດງຄວາມຮູ້ສຶກຂອງຕົນວ່າ ການເລືອກຕັ້ງສຸດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງສຳລັບປະຊາຊົນທຸກຄົນທີ່ມີອາຍຸແຕ່ 18 ປີຂຶ້ນໄປ, ເພາະເປັນການໃຫ້ສິດ ແລະ ໃຫ້ໂອກາດປະຊາຊົນໄດ້ມີສ່ວນຮ່ວມໃນການກຳນົດທິດທາງຂອງປະເທດຊາດ. ຂ້າພະເຈົ້າກໍບໍ່ມີຫຍັງ, ຮູ້ສຶກພາກພູມໃຈ, ດີໃຈຫຼາຍຫັ້ນແຫຼ້ວ ທີ່ໄດ້ເຂົ້າຮ່ວມໃນວັນເລືອກຕັ້ງ ໃນວັນທີ 22 ເດືອນ 2 ເນາະ. ສະນັ້ນ ຂ້າພະເຈົ້າກໍດີໃຈຫຼາຍເນາະ, ພວກເຮົາກໍນຳເອົາເນື້ອໃນຈິດໃຈກ່ຽວກັບກອງປະຊຸມ ແລະ ຄຳຊີ້ນຳຂອງສະມາຊິກສະພາຂັ້ນແຂວງ ແລະ ສະພາ ແລ້ວກໍສະພາແຫ່ງຊາດ ເພິ່ນໄດ້ແນະນຳ ແລະ ກ່ຽວກັບຂໍ້ມູນໃຫ້ເຕັມເມັດເຕັມໜ່ວຍຫັ້ນແຫຼະ ໃນວັນເລືອກຕັ້ງວັນທີ 22 ເດືອນ 2 ຫັ້ນ ໃຫ້ຄົບຖ້ວນ. ສະນັ້ນເນາະ ຂ້າພະເຈົ້າກໍຮຽກຮ້ອງມາຍັງ ຄືວ່າພໍ່ແມ່ປະຊາຊົນພວກເຮົາ ແລະ ຕ້ອງໄດ້ເຕົ້າໂຮມຄວາມສາມັກຄີໃນວັນເລືອກຕັ້ງຫັ້ນ. ສຳລັບຈຸດບ້ານນາລະຈາງ ແລະ ບ້ານນາກະຕ່າວ ແມ່ນມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1835 ຄົນ, ຍິງ 931 ຄົນ, ນັບແຕ່ອາຍຸ 18 ປີຂຶ້ນໄປ, ແມ່ນຈຸດປ່ອນບັດໜ່ວຍທີ 16 ຂອງເມືອງຕຸ້ມລານ. ຈາກນັ້ນໃນຕອນບ່າຍຂອງວັນທີ 10 ກຸມພາ 2026 ນີ້ ກໍໄດ້ສືບຕໍ່ລົງຫາສຽງຢູ່ຈຸດເທດສະບານເມືອງ ເປັນຈຸດທີສອງຂອງເມືອງ ກໍຄືຂອງແຂວງ ລວມທັງໝົດ 18 ຈຸດໃນທົ່ວແຂວງສາລະວັນ. ໃນອາທິດຜ່ານມານີ້, ບ້ານນາທານກ້ວຍ ເມືອງສາລະວັນ ແຂວງສາລະວັນ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງຂອງເມືອງ ໄດ້ເປີດຂະບວນການກໍ່ສ້າງທາງເບຕົງເສີມເຫຼັກ ໂດຍການມີສ່ວນຮ່ວມຂອງຊຸມຊົນ ແລະ ທຸກພາກສ່ວນໃນສັງຄົມ. ໃຫ້ກຽດເຂົ້າຮ່ວມຂອງທ່ານ ສະໄໝ ໂພທິສານ ເລຂາຄະນະບໍລິຫານງານພັກເມືອງສາລະວັນ, ທ່ານ ບຸນສາ ຂຽມມະນີຂັນໄຊ ປະທານຄະນະກຳມະການປົກຄອງເມືອງ, ມີອົງການຈັດຕັ້ງບ້ານ ພ້ອມດ້ວຍປະຊາຊົນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ບຸນຍຸງ ຕື້ມະນີວົງ ນາຍບ້ານບ້ານນາທານກ້ວຍ ໄດ້ໃຫ້ຮູ້ວ່າ ບ້ານນາທານກ້ວຍ ກໍແມ່ນບ້ານໜຶ່ງທີ່ຕັ້ງຫ່າງຈາກເທດສະບານເມືອງສາລະວັນ ປະມານ 13 ກິໂລແມັດ, ມີພົນລະເມືອງທັງໝົດ 749 ຄົນ, ຍິງ 387 ຄົນ, ມີ 121 ຫຼັງຄາເຮືອນ, 177 ຄອບຄົວ. ປະຊາຊົນສ່ວນຫຼາຍແມ່ນເຮັດນາປູກເຂົ້າ, ຖືເອົາການລ້ຽງສັດ ແລະ ປູກພືດກະສິກຳເປັນອາຊີບສຳຮອງ. ມີເສັ້ນທາງເຂົ້າບ້ານຍາວ 2 ກິໂລແມັດກວ່າ, ເລີ່ມຈາກທາງເລກທີ 20 ຜ່ານບ້ານໂກລົງຍາວ 1700 ແມັດ ແລະ ຈາກບ້ານໂກມາຫາບ້ານນາທານກ້ວຍ 800 ແມັດ. ຜ່ານມາເສັ້ນທາງເຂົ້າບ້ານດັ່ງກ່າວແມ່ນໄດ້ຮັບທຶນສ້ອມແປງຈາກລັດຖະບານ, ການຟື້ນຟູສ້ອມແປງມາແຕ່ປີ 2019 ແລະ ໄດ້ຮັບທຶນສ້ອມແປງແກ້ໄຂສຸກເສີນໃນປີ 2021. ນອກນັ້ນ, ໃນແຕ່ລະປີ ພໍ່ແມ່ປະຊາຊົນພາຍໃນບ້ານຍັງໄດ້ສົມທົບທຶນກັນເຂົ້າໃນການບູລະນະສ້ອມແປງ ເພື່ອແກ້ໄຂການສັນຈອນໄປມາ, ແຕ່ສະພາບດິນຟ້າອາກາດມີການປ່ຽນແປງໃນແຕ່ລະປີ ເຮັດໃຫ້ເສັ້ນທາງມີການເປ່ເພເສຍຫາຍ, ບາງຈຸດເປັນບວກເປັນຂຸມ, ບາງຈຸດຖືກນ້ຳເຊາະເຈື່ອນ ເຮັດໃຫ້ເສັ້ນທາງຂາດ, ໄປມາກໍພົບຄວາມຫຍຸ້ງຍາກລຳບາກ, ໂດຍສະເພາະເຂດໜ້າໂຮງຮຽນປະຖົມບ້ານນາທານກ້ວຍ ເພື່ອປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຂອງບ້ານ. ດັ່ງນັ້ນ, ອົງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານ ກໍໄດ້ປຶກສາຫາລື ແລະ ຕົກລົງເຫັນດີເປັນເອກະພາບກັນ ບູລະນະກໍ່ສ້າງທາງເບຕົງເສີມເຫຼັກຂອບເຂດຄວາມຮັບຜິດຊອບໃນບ້ານຂອງຕົນ, ເຊິ່ງມີລວງຍາວທັງໝົດ 800 ແມັດ. ແຜນຄາດຄະເນຈັດຕັ້ງປະຕິບັດໃນການກໍ່ສ້າງແມ່ນ 5 ປີ, ນັບແຕ່ປີ 2026 ເປັນຕົ້ນໄປ, ມູນຄ່າທັງໝົດ 1 ຕື້ 800 ລ້ານກວ່າກີບ, ໄດ້ກະກຽມແຜນຈັດຕັ້ງປະຕິບັດສ້ອມແປງ ໄລຍະທາງ 100 ແມັດໃນເບື້ອງຕົ້ນ. ໃນນັ້ນໄດ້ເນັ້ນໃສ່ຈຸດທີ່ນ້ຳເຄີຍຖ້ວມ ເຮັດໃຫ້ເສັ້ນທາງຂາດໃນແຕ່ລະປີ, ມູນຄ່າການກໍ່ສ້າງ 200 ລ້ານກວ່າກີບ ເພື່ອແກ້ໄຂ ແລະ ໃຫ້ມີຄວາມຮັບປະກັນ ເວລາຝົນຕົກນ້ຳຖ້ວມສາມາດໄປໄດ້. ປັດຈຸບັນບ້ານໄດ້ມີຄວາມພ້ອມທາງດ້ານແຮງງານ, ເຄື່ອງມື, ອຸປະກອນຮັບໃຊ້, ໄດ້ເກັບຫີນກ້ອນໃຫຍ່ຕາມລຳຫ້ວຍ ເພື່ອເຮັດກັນເຈື່ອນ, ໄດ້ລະດົມເກັບເງິນນຳພໍ່ແມ່ປະຊາຊົນໃນແຕ່ລະຫຼັງຄາເຮືອນ ມູນຄ່າ 52 ລ້ານກວ່າກີບ, ໃນນັ້ນຫຼັງຄາເຮືອນທີ່ມີລົດໃຫຍ່ຈຳນວນ 70 ຫຼັງຄາເຮືອນ ຜູ້ລະ 600,000 ກີບ, ຫຼັງຄາເຮືອນທີ່ມີລົດໄຖນາເດີນຕາມຈຳນວນ 70 ຫຼັງຄາເຮືອນ ຜູ້ລະ 400,000 ກີບ ແລະ ຫຼັງຄາເຮືອນທົ່ວໄປຈຳນວນ 16 ຫຼັງຄາເຮືອນ ຜູ້ລະ 200,000 ກີບ. ການນຳຜ່ານກໍໝາຍວ່າເປັນແຜນນາຍບ້ານໂລດ ວ່າຊັ້ນ, ເປັນແຜນສະເພາະນາຍບ້ານ ແລະ ຂຶ້ນແຜນຮ່ວມກັບຊຸມຊົນ ເຕົ້າໂຮມສ້າງ ເວົ້າກັນຕົກລົງກັນວ່າເຮົາຈະເຮັດແນວນີ້ນີ້ຕໍ່ໄປ ເພາະວ່າເຮົາຄາດໝາຍເຮັດນີ້ ທາງເຮົານີ້ 800 ແມັດ ອອກຈາກບ້ານໄປຫາຈຸບ້ານໂກະ 800 ແມັດ 800 ແມັດ ເຮົາແບ່ງເຮັດປີນີ້ 100 ແມັດ ແລະ ເຮັດສູ້ຊົນຕົວຈິງ ແລະ ຄາດຄະເນວ່າໃນ 60 ແມັດກ່ອນ ຖ້າມີທຶນຕໍ່ ເຮົາຈະເຮັດພໍ 100 ແມັດປີນີ້. ຄວາມຫຍຸ້ງຍາກໝາຍເຖິງວ່າເປັນຫຍັງພວກເຮົາຈັ່ງກຽມຢາກເຮັດໃຫ້ມັນດີເນາະ ເພາະວ່າບ້ານເຮົາຫັ້ນເປັນບ້ານທີ່ວ່ານ້ຳອ້ອມ ຍາມຝົນມານ້ຳຈະຖ້ວມລຽບເບິດແຖວນີ້ ແລະ ການສັນຈອນຖືວ່າບໍ່ວ່າຈະເຈັບໄຂ້ ໝາຍວ່າທະຫານພະນັກງານໄປລາໄປການນີ້ກະຖືວ່າຍາກ ແລະ ໂຕນີ້ຢາກແກ້ໄຂຂອງນັກຮຽນເຂົາເຈົ້າຫັ້ນນະ ນັກຮຽນໄປຮຽນກະໄປບໍ່ໄດ້ ແຕ່ວ່າເຮົາຈະຢາກເຮັດໃຫ້ໂຕນີ້ດີ ແລ້ວກະເຮັດໃຫ້ສາມາດນັ້ນ ນ້ຳລົ້ນໄດ້ ໄປໄດ້ ແຕ່ບໍ່ໃຫ້ມັນລົ້ມ. ການກໍ່ສ້າງທາງດັ່ງກ່າວ ຍັງມີຄວາມຫຍຸ້ງຍາກທາງດ້ານທຶນຮອນ, ອາໄສເງິນສົມທົບຂອງປະຊາຊົນກໍບໍ່ພຽງພໍ, ດັ່ງນັ້ນຈຶ່ງຂໍເຊີນຊວນມາຍັງອົງການຈັດຕັ້ງພັກລັດຂັ້ນເທິງ, ພະແນກການຕ່າງໆຂອງແຂວງ, ຫ້ອງການອ້ອມຂ້າງເມືອງ, ພາກສ່ວນທຸລະກິດ, ຜູ້ປະກອບການ, ພໍ່ຄ້າຊາວຂາຍ, ພໍ່ແມ່ປະຊາຊົນ, ຄູບາອາຈານ ທັງພາຍໃນ ແລະ ຕ່າງປະເທດ ປະກອບສ່ວນຕາມເງື່ອນໄຂ ແລະ ທ່າແຮງ ເພື່ອຮ່ວມທຶນເຂົ້າໃນການພັດທະນາກໍ່ສ້າງເສັ້ນທາງດັ່ງກ່າວ ໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້. ໃນໂອກາດດັ່ງກ່າວ, ທ່ານ ສະໄໝ ໂພທິສານ ເລຂາຄະນະບໍລິຫານງານພັກເມືອງສາລະວັນ ຕາງໜ້າໃຫ້ອົງການປົກຄອງເມືອງ ກໍໄດ້ປະກອບສ່ວນມອບປູນຈຳນວນ 10 ໂຕນ, ມູນຄ່າ 16 ລ້ານກວ່າກີບ. ນອກນັ້ນຍັງມີບັນດາພະແນກການຂອງແຂວງ, ຫ້ອງການອ້ອມຂ້າງເມືອງ ກໍໄດ້ປະກອບສ່ວນເປັນເງິນສົດຈຳນວນໜຶ່ງ ເພື່ອສົມທົບທຶນເຂົ້າໃນການກໍ່ສ້າງ. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ນຳເບີ 12 ຈະສືບຕໍ່ນຳໃຊ້ຄວາມຮູ້ ແລະ ຄວາມສາມາດເພື່ອພັດທະນາປະເທດຊາດ. ທ່ານພັນເອກ ວິໄລ ພິມມະວົງ ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ນຳເບີ 12 ກໍແມ່ນໜຶ່ງໃນຈຳນວນ 14 ທ່ານ ທີ່ມີຄວາມຮູ້, ຄວາມສາມາດ ແລະ ປະສົບການ ໄດ້ສະແດງຄວາມຂອບໃຈຕໍ່ການນຳພັກລັດ, ຄະນະພັກ, ຄະນະບັນຊາ ທີ່ໄດ້ມອບໝາຍໃຫ້ອອກຮັບສະໝັກເລືອກຕັ້ງໃນຄັ້ງນີ້. ຖ້າຫາກໄດ້ເປັນສະມາຊິກສະພາແຫ່ງຊາດແລ້ວ, ຈະສືບຕໍ່ນຳໃຊ້ຄວາມຮູ້, ຄວາມສາມາດ ປະກອບສ່ວນເຂົ້າໃນການພັດທະນາສ້າງສາປະເທດຊາດ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງຮອບດ້ານ. ຖ້າໄດ້ເປັນສະມາຊິກສະພາແຫ່ງຊາດແລ້ວ, ຈະນຳເອົາເນື້ອໃນຈິດໃຈຂອງພໍ່ແມ່ປະຊາຊົນ ໃນຈຸດຊຸມບ້ານພະຄະເນາະ ເມືອງສາລະວັນ ແຂວງສາລະວັນຂອງພວກເຮົານີ້ ພິຈາລະນາຄົ້ນຄວ້າ ແລະ ແກ້ໄຂບັນຫາຕ່າງໆ ໃນຂົງເຂດວຽກງານຂອງຊາດ, ຂອງການສະຫງົບ. ສະນັ້ນຮຽກຮ້ອງໃຫ້ພໍ່ແມ່ພີ່ນ້ອງເນາະ ຈຸດຊຸມບ້ານພະຄະ ນັບແຕ່ອາຍຸ 18 ປີຂຶ້ນໄປເນາະ ເພື່ອໄປຮັບໃຊ້ສິດໃນວັນທີ 22 ກຸມພາ ໃຫ້ບັນລຸຕາມລະດັບຄາດໝາຍທີ່ວາງໄວ້. ການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນຈະໄດ້ຈັດຂຶ້ນໃນວັນອາທິດທີ 22 ກຸມພາ 2026 ພ້ອມກັນໃນຂອບເຂດທົ່ວປະເທດ. ເຊີນຊວນພົນລະເມືອງລາວທຸກຄົນທີ່ມີອາຍຸແຕ່ 18 ປີຂຶ້ນໄປ ຈົ່ງຮ່ວມແຮງຮ່ວມໃຈກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ບັນລຸຄາດໝາຍ 400 ສ່ວນຮ້ອຍ. ຈຸດສຸມພັດທະນາບ້ານນາໄຊນ້ອຍ ເມືອງສາລະວັນ ມີຄວາມພ້ອມແລ້ວ 100 ສ່ວນຮ້ອຍ ໃນການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນອາທິດທີ 22 ກຸມພາ 2026. ທ່ານ ສະໜາມໄຊ ກິດຕິສັກ ຮອງນາຍບ້ານບ້ານສະໂປນ ໃຫ້ສຳພາດວ່າ ໄລຍະການກະກຽມແກ່ບັດເລືອກຕັ້ງ ຄະນະຈຸດສຸມໄດ້ເອົາໃຈໃສ່ພົວພັນປະສານສົມທົບກັບຄະນະຮັບຜິດຊອບຊີ້ນຳ, ນຳເອົານິຕິກຳຕ່າງໆທີ່ຮັບໃຊ້ໃນບັດເລືອກຕັ້ງ ເຜີຍແຜ່ໃຫ້ຄະນະຮັບຜິດຊອບໃນແຕ່ລະຂັ້ນ, ໂດຍສະເພາະແມ່ນຂັ້ນບ້ານໄດ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ, ແບ່ງວຽກແບ່ງຄວາມຮັບຜິດຊອບໃຫ້ແຕ່ລະອະນຸກຳມະການຢ່າງລະອຽດ. ພ້ອມນັ້ນ, ໄດ້ສຳເລັດການເກັບກຳຂໍ້ມູນຜູ້ມີສິດປ່ອນບັດເລືອກຕັ້ງອາຍຸແຕ່ 18 ປີຂຶ້ນໄປ ທັງໝົດ 5,100 ກວ່າຄົນ, ຍິງ 2,500 ກວ່າຄົນ, ຜູ້ມີໜ້າປ່ອນບັດຕົວຈິງ 4,700 ກວ່າຄົນ, ຍິງ 2,300 ກວ່າຄົນ ແລະ ແບ່ງອອກເປັນຫົກໜ່ວຍປ່ອນບັດ. ການກຽມພ້ອມປ່ອນບັດຄັດເລືອກສະພາແຫ່ງຊາດຊຸດທີ 10 ແລ້ວກະສະພາແຂວງຄັ້ງທີ 5 ເນາະ ມີຄວາມພ້ອມນີ້ 100 ເປີເຊັນ ສະເພາະປະຊາຊົນບ້ານສະໂປນເຮົາ ປະຊາຊົນລາວຜູ້ໜຶ່ງຕ້ອງມີສິດປ່ອນບັດຄັດເລືອກເອົາຜູ້ແທນທີ່ດີມາຮັບໃຊ້ສັງຄົມ, ຮັບໃຊ້ປະເທດຊາດ ເພື່ອໃຫ້ປະເທດຊາດເຮົາພັດທະນາ. ໂອກາດດັ່ງກ່າວ, ທ່ານຮອງນາຍບ້ານສະໂປນ ໄດ້ເຊີນຊວນພົນລະເມືອງລາວທຸກຄົນທີ່ມີອາຍຸແຕ່ 18 ປີຂຶ້ນໄປ ຈົ່ງຮ່ວມແຮງຮ່ວມໃຈກັນໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນອາທິດທີ 22 ກຸມພາ 2026 ໃຫ້ບັນລຸໄດ້ 400 ສ່ວນຮ້ອຍ.